ຖ້າເຮັດເຂົ້າລ້ຽນເມັດ ຫຼືເຂົ້າໂຄບ ຫຼືວ່າເຂົ້າແຕ່ນເນາະ ຫຼາຍຄົນກໍຄຸ້ນເຄີຍກັນ ແຕ່ວ່າອາດຈະເວົ້າບໍ່ຄືກັນ. ຮູ້ບໍ່ວ່າຂ້ອຍເຮັດກັບແມ່ມາຕັ້ງແຕ່ ປ.4 ເລີຍເດີທຸກຄົນ. ຂ້ອຍນະຢູ່ ປ.4 ເນາະ ເຮັດຊ່ວຍແມ່ ຕອນ ປ.4 ຫັ້ນຍັງບໍ່ໄດ້ປັ້ນ ປັ້ນບໍ່ເປັນເນາະ ເຂົາຈະວ່າປັ້ນຫຼັງໆຂຶ້ນມາພີ້ ມີແຕ່ວ່າຫາໃສ່ຖົງ ລ້ຽນຫຍັງຈັດແຈງຊ່ອຍກັນທຸກຄົນເນາະ. ມາເຮັດກັນເລີຍ ໝາກເຂົ້າທຸກຄົນ ໝາກເຂົ້າແລ້ວກໍເອົາໄປໜຶ້ງ ຄືເຮົາຊິເຮັດມື້ອື່ນຊີ້ ເຮົາກໍໝາກແຕ່ມື້ແລງ ເຮົາໝາກເຂົ້າກິນເລີຍເນາະ. ໜຶ້ງກໍມາຫວີແບບນີ້ເດີທຸກຄົນເດີ ແລ້ວກໍຈະໄດ້ມາປັ້ນທຸກຄົນ. ພິມເຮົານີ້ບໍ່ເຫັນແລ້ວ ແລ້ວເຮົາໄດ້ເອົາຝາກະປິມາເຮັດແທນທຸກຄົນ ແຕ່ບໍ່ເປັນຫຍັງ ກໍສະດວກສະບາຍຄືກັນ. ເບິ່ງແມ ປັ້ນງ່າຍໆ ເອົາເຂົ້າໃສ່ເນາະ ເອົາເຂົ້າໃສ່ແລ້ວກໍເອົາຝາມືເຮົານີ້ແປະໆໆໆເນາະ ນີ້ມືນະ ແຕ່ວ່າຢ່າລືມນ້ຳ ເຫັນບໍ່ ນ້ຳມັນຄ້າງນີ້ນະ ເອົາມາຈຸກມືບໍ່ໃຫ້ມັນໜຽວເນາະ ບໍ່ໃຫ້ມັນໜຽວມືວ່າຊັ້ນຊະ ເຫັນບໍ່ ກໍຈະໄດ້ປະມານນີ້ເດີທຸກຄົນເນາະ. ເຕັມນີ້ແລ້ວເຮົາກໍເອົາໄປໄວ້ ເອົາຜ້າຮອງດ້ວຍ ຜ້າດັງກຸງເດີທຸກຄົນເດີ ມັນຈະບໍ່ເຮັດໃຫ້ມັນຕິດຫັ້ນນະ ໃສ່ຜ້າດັງກຸງ ບ້ານຂ້ອຍເອີ້ນຜ້າດັງກຸງ ບໍ່ຮູ້ວ່າບ້ານອື່ນເອີ້ນແນວໃດເນາະ ທຸກຄົນ. ບໍ່ ຝາກະປິແບບນີ້ເລີຍເນາະ ໃຜຢາກເຮັດກິນກະລອງເຮັດເລີຍ ກະໃສ່ເຄື່ອງຢູ່ຄົວເຮືອນໄດ້ເດີທຸກຄົນເດີເນາະ. ແລ້ວກໍເອົາມາຕາກແດດເດີທຸກຄົນເດີ ຖ້າແດດດີໆ ຊ່ວງນີ້ແດດຮ້ອນຈັດທຸກຄົນ ແດດໜຶ່ງກໍຖືວ່າທອດໄດ້ແລ້ວເນາະ. ແລ້ວກໍຈະໄດ້ມາປີ້ນເດ້ ມັນກ້າມ ແລ້ວກໍມາປີ້ນ ປີ້ນກໍຈະເຮັດໃຫ້ແຫ້ງໄວ ແຫ້ງສະເໝີກັນທຸກຄົນເນາະ. ກໍຈະໄດ້ປະມານນີ້ເລີຍທຸກຄົນ. ໂຕນີ້ປັ້ນຫຼາຍທຸກຄົນເນາະ ໂຕກີ້ນີ້ສາທິດໃຫ້ທຸກຄົນເບິ່ງວ່າປັ້ນແນວໃດ ແລ້ວກໍຈະໄດ້ມາເກັບທຸກຄົນ ມີຄົນເກັບຊ່ອຍອີກເນາະ. ເກັບແລ້ວແລ້ວກໍຈະໄດ້ມາທອດຂ້າງໝໍ້ເນາະ ໃສ່ນ້ຳມັນເພື່ອກຽມທອດ. ໂຕນີ້ເຮົາບໍ່ໄດ້ທອດໝໍ້ໃຫຍ່ເນາະ ເຮົາທອດໃຫ້ທຸກຄົນໄດ້ເຫັນໄດ້ເບິ່ງຊື່ ຕ້ອງໄດ້ລອງກັນເດີທຸກຄົນ ທຳອິດເນາະ. ບິເຂົ້ານະໜ້ອຍໜຶ່ງ ໄປລອງໃຫ້ມັນຈວດຂຶ້ນ ແລ້ວກະທອດໄດ້ທຸກຄົນ. ແລ້ວກະໄຟນີ້ກໍຈະເປັນໄຟກາງເນາະ ກາງຄ່ອນຂ້າງຮ້ອນພຸ້ນແຫຼະ. ກໍສັງເກດເບິ່ງ ຖ້າໄຟແຮງຫຼາຍໆ ອັນເຮົາບໍ່ທັນ ເຮົາທອດບໍ່ທັນກໍໃສ່ຫຼາຍ ຫຼາຍແຜ່ນເນາະ. ຖ້າວ່າເຮົາຢາກທອດເທື່ອລະແຜ່ນລະແຜ່ນ ເຮົາກໍບໍ່ຕ້ອງໃສ່ໄຟແຮງວ່າຊັ້ນຊະ. ແລ້ວກໍບໍ່ໄດ້ອົມນ້ຳມັນອີກເນາະ ສູດນີ້ນີ້ນະ. ທຸກຄົນເບິ່ງແມ ງາມໆ ແຕ່ວ່າມີຄົນຍາດອັນສ່ວນໄປເນາະ ແລ້ວກໍເລີຍວ່າ ໂອ້ຍ ຮອບໜຶ່ງເກືອບໄໝ້ທຸກຄົນ. ຜູ້ນ້ອຍຫັ້ນແຫຼະ ຜູ້ນ້ອຍມາໂວຍວາຍ ບອກວ່າໃຫ້ໄກ່ອອກຈາກໝໍ້ນ້ຳມັນໝູທຸກຄົນ. ເປັນຄົວມິນິມໍຢູ່ນອກບ້ານ ເຮົາກໍໄດ້ມາທອດຊຸມກັນໄປ ວ່າຄຶດຮອດ ຄຶດຮອດອາຊີບເກົ່າ ກໍມາເຮັດກິນ. ຈະມີສູດໃສ່ນ້ຳຕານເນາະ ໃສ່ນ້ຳອ້ອຍ ແລ້ວກໍສູດກິນລ້າໆ. ໂຕນີ້ເຮົາເຮັດກິນລ້າໆເດີທຸກຄົນເນາະ ເພາະວ່າຈະເຮັດຕຳບັກຫຸ່ງຫຼວງພະບາງ ຊິໄວ້ກັບຕຳບັກຫຸ່ງຫຼວງພະບາງເດີທຸກຄົນເດີ. ບອກເລີຍວ່າແຊບເນາະ. ຕອນເຮັດຂາຍຕອນນັ້ນກໍມີຄົນສັ່ງວ່າ ເອົາໃສ່ນ້ຳຕານເດີ ແລ້ວກໍເອົາຕົວກິນລ້າເດີ ຈັ່ງຊີ້ນະ ໄດ້ຂາຍດີໆ.